ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 27 ກໍລະກົດ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ອາຊຽນກັບຄູ່ຮ່ວມມືເພື່ອເພີ່ມທະວີການຮ່ວມມືດ້ານເສດຖະກິດ, ການຕ້ານອາຊະຍາກຳຂ້າມຊາດ. ວັນທີ 23 ກໍລະກົດ 2026 ທີ່ນະຄອນຫຼວງມະນີລາ ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຜູ້ແທນລາວ ສືບຕໍ່ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນບວກ 3 ຄັ້ງທີ 27, ກອງປະຊຸມເວທີພາກພື້ນອາຊຽນຄັ້ງທີ 33 ແລະ ກອງປະຊຸມລັດຖະມົນຕີຕ່າງປະເທດຂອງກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 16. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນບວກ 3 ຈີນ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ ຄັ້ງທີ 27 ໄດ້ທົບທວນການຮ່ວມມືພາຍໃຕ້ຂອບອາຊຽນບວກ 3 ໃນຜ່ານມາ, ໂດຍສະເພາະຄວາມຄືບໜ້າໃນການຈັດຕັ້ງປະຕິບັດແຜນວຽກການຮ່ວມມືອາຊຽນບວກ 3 ສຳລັບປີ 2023 ຫາ 2027. ພ້ອມນີ້ກອງປະຊຸມໄດ້ເຫັນດີໃຫ້ສືບຕໍ່ຮັດແໜ້ນການຮ່ວມມືດ້ານເສດຖະກິດ, ຄວາມໝັ້ນຄົງດ້ານສະບຽງອາຫານ ແລະ ພະລັງງານ ໃນທ່າມກາງຄວາມບໍ່ແນ່ນອນຂອງພູມສາດການເມືອງ ແລະ ພູມສາດເສດຖະກິດທົ່ວໂລກ. ຮັດແໜ້ນການຮ່ວມມືເພື່ອແກ້ໄຂບັນຫາອາຊະຍາກຳຂ້າມຊາດ ເປັນຕົ້ນການຫຼອກລວງທາງອອນລາຍ, ການຟອກເງິນ ແລະ ອື່ນໆ. ກອງປະຊຸມຍັງໄດ້ສະແດງຄວາມຍິນດີຕໍ່ການຮັບຮອງແຜນງານການຮ່ວມມືດ້ານການທ່ອງທ່ຽວອາຊຽນບວກ 3 ປີ 2026 ຫາ 2030 ເພື່ອສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນໃນພາກພື້ນ ແລະ ໄດ້ປຶກສາຫາລືເພື່ອກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນບວກ 3 ຄັ້ງທີ 29 ໃນເດືອນພະຈິກ 2026. ກອງປະຊຸມລັດຖະມົນຕີຕ່າງປະເທດເວທີພາກພື້ນອາຊຽນຄັ້ງທີ 33 ໄດ້ທົບທວນຄືນບັນດາກິດຈະກຳທີ່ໄດ້ຈັດຕັ້ງປະຕິບັດໃນກອງປະຊຸມເວທີພາກພື້ນອາຊຽນໃນສົກປີຜ່ານມາ ແລະ ໄດ້ເຫັນດີຮັບຮອງເອົາບັນດາກິດຈະກຳສຳລັບສົກປີ 2026 ຫາ 2027. ພ້ອມນີ້ໄດ້ຮັບຮອງເອົາປຶ້ມວິໄສທັດຄວາມໝັ້ນຄົງເວທີພາກພື້ນອາຊຽນປະຈຳປີ 2026. ກອງປະຊຸມໄດ້ປຶກສາຫາລືກ່ຽວກັບທິດທາງການຮ່ວມມືໃນຕໍ່ໜ້າ ແລະ ເຫັນດີຮັບຮອງເອົາແຜນປະຕິບັດງານມະນີລາ ປີ 2026 ຫາ 2036 ເຊິ່ງຈະເປັນເອກະສານທີ່ສຳຄັນໃນການຮ່ວມມືໃນຂອບກອງປະຊຸມເວທີພາກພື້ນອາຊຽນໃນ 10 ປີຕໍ່ໜ້າ. ນອກນັ້ນ, ບັນດາປະເທດສະມາຊິກເວທີພາກພື້ນອາຊຽນໄດ້ແລກປ່ຽນຄວາມຄິດເຫັນກ່ຽວກັບບັນຫາທີ່ພົ້ນເດັ່ນໃນພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ, ເປັນຕົ້ນ ສະພາບການໃນຕາເວັນອອກກາງທີ່ໄດ້ສົ່ງຜົນກະທົບຕໍ່ເສດຖະກິດ, ຄວາມໝັ້ນຄົງດ້ານພະລັງງານຂອງພາກພື້ນ ແລະ ໃນໂລກ, ການຕ້ານອາຊະຍາກຳຂ້າມຊາດ, ໂດຍສະເພາະການຫຼອກລວງທາງອອນລາຍ, ການປ່ຽນແປງດິນຟ້າອາກາດ ແລະ ອື່ນໆ. ກອງປະຊຸມຍັງໄດ້ຮັບຮອງເອົາອັງກິດເຂົ້າເປັນສະມາຊິກໃໝ່ອັນດັບທີ 28 ຂອງເວທີພາກພື້ນອາຊຽນ. ກອງປະຊຸມລັດຖະມົນຕີຕ່າງປະເທດ ແລະ ກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 16 ໄດ້ປຶກສາຫາລື ແລະ ທົບທວນຄືນຄວາມຄືບໜ້າການຈັດຕັ້ງປະຕິບັດບັນດາກິດຈະກຳພາຍໃຕ້ແຜນປະຕິບັດງານ EAS ສົກປີ 2024 ຫາ 2028. ກອງປະຊຸມເຫັນດີສືບຕໍ່ເພີ່ມທະວີການຮ່ວມມືໃນຂົງເຂດການຕ້ານອາຊະຍາກຳຂ້າມຊາດ, ການເຊື່ອມຈອດ ແລະ ການຫັນປ່ຽນສູ່ພະລັງງານສະອາດ, ສາທາລະນະສຸກ, ການຟື້ນຟູໄພພິບັດ ແລະ ການພັດທະນາຊັບພະຍາກອນມະນຸດ ແລະ ການສ້າງຄວາມອາດສາມາດດ້ານດິຈິຕອນ ແລະ ການສຶກສາລະດັບສູງ. ພ້ອມນີ້ກອງປະຊຸມໄດ້ປຶກສາຫາລືເພື່ອກະກຽມໃຫ້ແກ່ກອງປະຊຸມສຸດຍອດ EAS ຄັ້ງທີ 21 ທີ່ຈະຈັດຂຶ້ນໃນເດືອນພະຈິກ 2026 ລວມທັງການສະເໜີບັນດາເອກະສານຜົນກອງປະຊຸມສຸດຍອດດັ່ງກ່າວ. ສະເຫຼີມສະຫຼອງການສ້າງຕັ້ງແມ່ນ້ຳຂອງຄົບຮອບ 30 ປີ. ວັນທີ 22 ກໍລະກົດ 2026 ທີ່ຜ່ານມາ, ທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມງານສະເຫຼີມສະຫຼອງ ການສ້າງຕັ້ງສະຖາບັນແມ່ນ້ຳຂອງຄົບຮອບ 30 ປີ ທີ່ບາງກອກ, ລາຊະອານາຈັກໄທ, ເຊິ່ງມີບັນດາຜູ້ກໍ່ຕັ້ງຄະນະສະພາບໍລິຫານ ແລະ ຄະນະປະຈຳສະຖາບັນແມ່ນ້ຳຂອງ, ບັນດາເອກອັກຄະລັດຖະທູດ, ຜູ້ຕາງໜ້າຈາກພາກລັດ ແລະ ພາກເອກະຊົນຂອງບັນດາປະເທດອະນຸພາກພື້ນແມ່ນ້ຳຂອງ, ລວມທັງບັນດາຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດດັ່ງກ່າວ, ທ່ານ ສົມສະຫວັດ ເລັ່ງສະຫວັດ ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ລົງນາມໃນກົດບັດສະຖາບັນແມ່ນ້ຳຂອງໃນປີ 2003 ໄດ້ໃຫ້ກຽດຂຶ້ນກ່າວຄຳເຫັນຊົມເຊີຍ, ໂດຍໄດ້ຫວນຄືນເຖິງບົດບາດຄວາມສຳຄັນຂອງສະຖາບັນແມ່ນ້ຳຂອງ ໃນຖານະເປັນອົງການຈັດຕັ້ງລະຫວ່າງລັດຖະບານຂອງປະເທດອະນຸພາກພື້ນແມ່ນ້ຳຂອງ, ໄດ້ຊົມເຊີຍໝາກຜົນແຫ່ງການເຕີບໃຫຍ່ຂະຫຍາຍຕົວຢ່າງມີຄຸນນະພາບຂອງສະຖາບັນແມ່ນ້ຳຂອງ ແລະ ບັນດາຜົນສຳເລັດອັນພົ້ນເດັ່ນທີ່ສ້າງມາໄດ້ຕະຫຼອດໄລຍະສາມທົດສະວັດຜ່ານມາ, ໂດຍສະເພາະການປະກອບສ່ວນສຳຄັນເຂົ້າໃນການພັດທະນາຊັບພະຍາກອນມະນຸດໃນຂະແໜງກະສິກຳ, ການຄ້າ, ການລົງທຶນ, ພະລັງງານ, ສິ່ງແວດລ້ອມ, ສາທາລະນະສຸກ, ດິຈິຕອນ ແລະ ຄົມມະນາຄົມຂົນສົ່ງ ໃຫ້ແກ່ບັນດາປະເທດໃນພາກພື້ນແມ່ນ້ຳຂອງ, ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງຕໍ່ເນື່ອງຕະຫຼອດມາ, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ທຸກພາກສ່ວນທີ່ກ່ຽວຂ້ອງຂອງບັນດາປະເທດອະນຸພາກພື້ນແມ່ນ້ຳຂອງ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ ທີ່ໄດ້ຊ່ວຍຊຸກຍູ້ການຈັດຕັ້ງປະຕິບັດວຽກງານຂອງສະຖາບັນແມ່ນ້ຳຂອງ ເພື່ອສະໜັບສະໜູນການພັດທະນາແບບຍືນຍົງ ແລະ ທົ່ວເຖິງຂອງພາກພື້ນ. ພ້ອມດຽວກັນນີ້, ທ່ານ ສົມບູນ ສີຫານາດ ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນນາມປະທານສະພາບໍລິຫານງານສະຖາບັນແມ່ນ້ຳຂອງ ໄດ້ຂຶ້ນກ່າວຕ້ອນຮັບໃນງານສະເຫຼີມສະຫຼອງວັນດັ່ງກ່າວ, ໂດຍໄດ້ຍົກໃຫ້ເຫັນເຖິງເປົ້າໝາຍລວມຂອງການສ້າງຕັ້ງສະຖາບັນແມ່ນ້ຳຂອງ, ຜົນສຳເລັດອັນສຳຄັນທີ່ສ່ອງແສງໃຫ້ເຫັນເຖິງຖານະບົດບາດຂອງສະຖາບັນແມ່ນ້ຳຂອງ ໄດ້ນັບມື້ນັບສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ, ພ້ອມທັງໄດ້ຊຸກຍູ້ໃຫ້ສະຖາບັນແມ່ນ້ຳຂອງສືບຕໍ່ເສີມຂະຫຍາຍໝາກຜົນຕ່າງໆທີ່ຜ່ານມາ ແລະ ໃຫ້ສາມາດຮັບມືກັບສິ່ງທ້າທາຍໃນປັດຈຸບັນ ແລະ ອະນາຄົດ, ເພື່ອສືບຕໍ່ຍົກສູງຂີດຄວາມສາມາດໃຫ້ແກ່ຊັບພະຍາກອນມະນຸດ, ຊຸກຍູ້ການແລກປ່ຽນສົນທະນາລະດັບພາກພື້ນທາງດ້ານນະໂຍບາຍ ແລະ ຄວາມຮູ້ວິຊາການ ແລະ ສົ່ງເສີມການຮ່ວມມື, ການເຊື່ອມໂຍງພາກພື້ນໃຫ້ກວ້າງຂວາງກວ່າເກົ່າ, ໂດຍສະເພາະການຈັດຕັ້ງປະຕິບັດແຜນຍຸດທະສາດຂອງສະຖາບັນແມ່ນ້ຳຂອງ ໄລຍະປີ 2026 ຫາ 2030 ໃຫ້ບັນລຸຜົນສຳເລັດ ແລະ ຜົນປະໂຫຍດຕົວຈິງມາສູ່ພາກພື້ນແມ່ນ້ຳຂອງ. ນອກຈາກນີ້, ທ່ານສາດສະດາຈານ ດຣ. ສຸລະກຽດ ສະຖຽນໄທ ອະດີດຮອງນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ໃນນາມຕາງໜ້າລັດຖະບານແຫ່ງລາຊະອານາຈັກໄທ ທີ່ໄດ້ລົງນາມໃນກົດບັດສະຖາບັນແມ່ນ້ຳຂອງ ກໍໄດ້ໃຫ້ກຽດຂຶ້ນກ່າວຄຳເຫັນຊົມເຊີຍເຊັ່ນດຽວກັນ ແລະ ທ່ານ ດຣ. ເຕດ ບຸນນາກ ອະດີດລັດຖະມົນຕີກະຊວງການຕ່າງປະເທດແຫ່ງລາຊະອານາຈັກໄທ ທີ່ປຶກສາກິດຕິມະສັກສະພາບໍລິຫານງານສະຖາບັນແມ່ນ້ຳຂອງ ໄດ້ໃຫ້ກຽດກ່າວເປີດການສະເຫຼີມສະຫຼອງດັ່ງກ່າວ. ທັງສອງທ່ານລ້ວນແລ້ວແຕ່ເປັນເພື່ອນຮ່ວມງານທີ່ດີຂອງທ່ານ ສົມສະຫວັດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະເຄື່ອນໄຫວວຽກງານການພົວພັນຕ່າງປະເທດຜ່ານມາ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ. ມອບຮັບໜ້າທີ່ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ພິທີມອບຮັບໜ້າທີ່ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ລະຫວ່າງທ່ານພັນເອກ ວັນໄຊ ສິລິປັນຍາ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຜູ້ເກົ່າ ແລະ ທ່ານພັນເອກ ສິດ ພົມມະຂັນ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຜູ້ໃໝ່ ຈັດຂຶ້ນໃນອາທິດທີ່ຜ່ານມາ. ມີທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ທ່ານ ພົນຈັດຕະວາ ທອງບຸນ ຄຸນລະພິດ ຮອງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ບັນດາພະແນກການ ແລະ ຄະນະພັກ, ຄະນະບັນຊາ ສອງກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ພັນເອກ ວັນໄຊ ສິລິປັນຍາ ໄດ້ລາຍງານການນຳພາຊີ້ນຳການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງຕົນໃນຜ່ານມາ, ເຊິ່ງຍົກໃຫ້ເຫັນທີ່ຕັ້ງ, ສິດ, ໜ້າທີ່, ພາລະບົດບາດ ແລະ ວຽກງານຕ່າງໆທີ່ພົ້ນເດັ່ນຫຼາຍດ້ານ, ເຊິ່ງໄດ້ເຮັດສຳເລັດໜ້າທີ່ຕາມການຈັດຕັ້ງພັກລັດມອບໝາຍໃຫ້ເປັນຢ່າງດີ. ພ້ອມນັ້ນ, ໄດ້ກ່າວມອບໜ້າທີ່ໃຫ້ທ່ານຫົວໜ້າຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຜູ້ໃໝ່ ສືບຕໍ່ຮັບຜິດຊອບໜ້າທີ່ການເມືອງຂອງຕົນ, ນຳພາຊີ້ນຳຈັດຕັ້ງປະຕິບັດໃນຂົງເຂດວຽກງານຕ່າງໆທີ່ຂັ້ນເທິງມອບໝາຍໃຫ້ ບັນລຸຕາມຄາດໝາຍທີ່ຂັ້ນເທິງວາງໄວ້. ໂອກາດນີ້, ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວ ນຳພາຊີ້ນຳວຽກການປ້ອງກັນຊາດປ້ອງກັນຄວາມສະຫງົບຂອງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຜູ້ເກົ່າ ທີ່ໄດ້ຈັດຕັ້ງປະຕິບັດໜ້າທີ່ດ້ວຍຄວາມເຮັດສຳເລັດອັນສູງສົ່ງ ຕາມທີ່ພັກລັດໄດ້ມອບໝາຍໃຫ້ໃນຜ່ານມາຢ່າງສຸດອົກສຸດໃຈ. ພ້ອມນັ້ນຍັງໄດ້ເນັ້ນໃຫ້ຜູ້ໄດ້ຮັບໜ້າທີ່ໃໝ່ ຈົ່ງສືບຕໍ່ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ກຳແໜ້ນຕໍ່ສິດໜ້າທີ່ພາລະບົດບາດຂອງວຽກງານປ້ອງກັນຊາດປ້ອງກັນຄວາມສະຫງົບໃຫ້ເລິກເຊິ່ງ, ຮັດແໜ້ນຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງ, ໂດຍຍຶດໝັ້ນການນຳພາຂອງພັກ, ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ. ການຮ່ວມມືປະສານງານດ້ານຕ່າງໆ ຕ້ອງລົງຕິດພັນກັບທຸກກຳລັງທີ່ກ່ຽວຂ້ອງ ໄປພ້ອມກັບການລົງກໍ່ສ້າງຮາກຖານການເມືອງໃຫ້ເປັນປົກກະຕິ, ໂດຍປະຕິບັດສົມທົບກັບຂັ້ນບ້ານ, ເຄື່ອນໄຫວຕິດຕາມສະພາບການປັບປຸງ, ຍົກລະດັບການແກ້ໄຂປາກົດການຕ່າງໆ ໃຫ້ມີແບບແຜນ, ວິທີການຢ່າງລະອຽດ, ທັນສະໄໝ, ວ່ອງໄວ, ທັນການ, ເພື່ອຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ນະຄອນຫຼວງວຽງຈັນ ແລະ ນັກທຸລະກິດກຸຍໂຈ ແລກປ່ຽນການຮ່ວມມືດ້ານການລົງທຶນ. ໃນວັນທີ 23 ກໍລະກົດ 2026 ທີ່ຜ່ານມາ, ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ເດິງ ລິນຫຼົງ ປະທານບໍລິສັດກຸຍໂຈ ຊືທຽນຫົວ ກຣຸບ ແລະ ບໍລິສັດກຸຍໂຈ ຊືທຽນຫົວ ຫຸ້ນສ່ວນຈຳກັດ, ທັງເປັນສະມາຊິກສະພາທີ່ປຶກສາການເມືອງປະຊາຊົນແຂວງກຸຍໂຈ, ປະທານສະພາການຄ້າກວາງຕົງ ປະຈຳແຂວງກຸຍໂຈ, ທັງເປັນຮອງປະທານສະພາການຄ້ານັກທຸລະກິດກຸຍໂຈ ພ້ອມດ້ວຍຄະນະ, ໃນໂອກາດທີ່ຄະນະດັ່ງກ່າວເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໂອກາດນີ້ ທ່ານນາງ ວິໄລວອນ ຈັນທະລາຕີ ໄດ້ສະແດງຄວາມຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ກໍຄືນະຄອນຫຼວງວຽງຈັນ ຂອງທ່ານ ເດິງ ລິນຫຼົງ ພ້ອມດ້ວຍຄະນະໃນຄັ້ງນີ້, ເພື່ອຮັບຟັງການລາຍງານໂດຍຫຍໍ້ກ່ຽວກັບແຜນການລົງທຶນ ແລະ ແນວທາງການພັດທະນາໂຄງການຮ່ວມມື, ພ້ອມທັງຂໍທິດຊີ້ນຳ ແລະ ການສະໜັບສະໜູນເຊິ່ງກັນແລະກັນ ໃຫ້ກ້າວເຂົ້າສູ່ລວງເລິກ, ທັງເປັນການປະກອບສ່ວນສຳຄັນເຂົ້າໃນການເພີ່ມທະວີການຮ່ວມມື, ໂດຍສະເພາະດ້ານການລົງທຶນຢູ່ນະຄອນຫຼວງວຽງຈັນ ໃຫ້ນັບມື້ນັບເພີ່ມຂຶ້ນ. ພ້ອມນີ້ ທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຍັງໄດ້ສະເໜີໂດຍສັງເຂບກ່ຽວກັບການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ແລະ ການລົງທຶນຢູ່ນະຄອນຫຼວງວຽງຈັນ ໃຫ້ຄະນະດັ່ງກ່າວຊາບ, ໂດຍອວຍພອນໃຫ້ສາຍພົວພັນຮ່ວມມືລາວ-ຈີນ ກໍຄືການປະຕິບັດນະໂຍບາຍໜຶ່ງແລວໜຶ່ງເສັ້ນທາງ ກາຍເປັນຄູ່ຮ່ວມຊະຕາກຳລາວ-ຈີນ-ລາວ ຈົ່ງເກີດດອກອອກຜົນ ແລະ ງົດງາມຕະຫຼອດໄປ. ອວຍພອນໃຫ້ມິດຕະພາບ ແລະ ການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແຂວງກຸຍໂຈ ຈົ່ງເພີ່ມທະວີຄວາມແໜ້ນແຟ້ນຍິ່ງຂຶ້ນ. ຕອນທ້າຍ ທ່ານ ດິງ ດິງຫຼົງ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນຂອງທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະ, ພ້ອມທັງລາຍງານຈຸດປະສົງຂອງການເຮັດວຽກຢູ່ນະຄອນຫຼວງວຽງຈັນໃນຄັ້ງນີ້ໃຫ້ຊາບຕື່ມອີກ. ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດສະໄໝທີ 9. ສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດສະໄໝທີ 9 ເຊິ່ງຈັດຂຶ້ນວັນທີ 24 ກໍລະກົດ 2026 ທີ່ຫ້ອງປະຊຸມຫ້ອງວ່າການນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ຄຳຟອຍ ວັນນະສານ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີບັນດາຫົວໜ້າ, ຮອງຫົວໜ້າກົມ, ປະທານ, ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ຄະນະບໍລິຫານງານສະຫະພັນກຳມະບານນະຄອນຫຼວງວຽງຈັນ ແລະ ຮາກຖານຈາກພະແນກການ, ອົງການທຽບເທົ່າເມືອງ ແລະ ຫົວໜ່ວຍທຸລະກິດອ້ອມຂ້າງນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ, ທ່ານນາງ ໂຄຕະມິນ ພົງຍາລັກ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກການກຳມະບານໃນຜ່ານມາວ່າ, ສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ນຳພາຊີ້ນຳການຈັດຕັ້ງປະຕິບັດຫຼາຍບັນດາຄາດໝາຍທີ່ສຳຄັນ ໃນມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານນະຄອນຫຼວງວຽງຈັນຄັ້ງທີ 9, ແຜນພັດທະນາວຽກການກຳມະບານ 5 ປີຄັ້ງທີ 5 ແລະ ວຽກການປິ່ນອ້ອມຕ່າງໆ ມີຜົນສຳເລັດ ແລະ ຜົນງານພົ້ນເດັ່ນຫຼາຍດ້ານ ເຊັ່ນ ພາຍຫຼັງສຳເລັດກອງປະຊຸມໃຫຍ່ ໄດ້ແບ່ງວຽກ, ແບ່ງຄວາມຮັບຜິດຊອບໃຫ້ຄະນະປະທານ ແລະ ມອບຄວາມຮັບຜິດຊອບໃຫ້ຄະນະບໍລິຫານງານນຳໄປຈັດຕັ້ງເຜີຍແຜ່ ແລະ ຜັນຂະຫຍາຍລົງສູ່ກຳມະບານຮາກຖານ ແລະ ຫົວໜ່ວຍແຮງງານໄດ້ 31 ຄັ້ງ, ມີຜູ້ເຂົ້າຮ່ວມ 24,100 ກວ່າຄົນ, ຍິງ 19,100 ກວ່າຄົນ. ຄະນະບໍລິຫານງານສະຫະພັນກຳມະບານນະຄອນຫຼວງວຽງຈັນ ມີ 35 ທ່ານ, ຍິງ ເຈັດທ່ານ, ມີ 20 ສະຫະພັນກຳມະບານ ແລະ 59 ກຳມະບານຮາກຖານ ທີ່ຂຶ້ນກັບສະຫະພັນກຳມະບານນະຄອນຫຼວງວຽງຈັນ, ມີ 488 ກຳມະບານຮາກຖານ ທີ່ຂຶ້ນກັບເມືອງທົ່ວນະຄອນຫຼວງວຽງຈັນ, ມີ 547 ກຳມະບານຮາກຖານ, ມີສະມາຊິກກຳມະບານ 12,900 ກວ່າຄົນ, ຍິງ 7,100 ກວ່າຄົນ, ມີພະນັກງານກຳມະບານອາຊີບ 74 ຄົນ, ຍິງ 34 ຄົນ. ສະເພາະຢູ່ສະຫະພັນກຳມະບານນະຄອນຫຼວງວຽງຈັນ ມີ 20 ຄົນ, ຍິງ 12 ຄົນ. ໄດ້ຫັນເອົາພະນັກງານຫຼັກແຫຼ່ງນຳພາຄຸ້ມຄອງສະຫະພັນກຳມະບານນະຄອນຫຼວງວຽງຈັນ ລົງຮາກຖານການເມືອງໃນໄລຍະໃໝ່ ສອງທ່ານ ຢູ່ເມືອງຈັນທະບູລີ ແລະ ເມືອງສີໂຄດຕະບອງ. ຈາກນັ້ນກອງປະຊຸມໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳວຽກການກຳມະບານ ຈາກທ່ານປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຮັບຟັງການເຜີຍແຜ່ເອກະສານກົດລະບຽບຂອງສະຫະພັນກຳມະບານລາວສະໄໝທີ 9 ສະເໜີໂດຍຫົວໜ້າກົມກວດກາ ແຜນດຳເນີນງານຂອງຄະນະບໍລິຫານງານສະຫະພັນກຳມະບານລາວສະໄໝທີ 9 ສະເໜີໂດຍທ່ານຫົວໜ້າກົມຈັດຕັ້ງພະນັກງານ ແລະ ມະຕິກອງປະຊຸມໃຫຍ່ຄົບຄະນະວິສາມັນຄັ້ງທີ 1 ຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9. ທັງນີ້ເພື່ອໃຫ້ຄະນະກຳມະບານນະຄອນຫຼວງວຽງຈັນ ໄດ້ນຳເອົາເນື້ອໃນຈິດໃຈເອກະສານສຳຄັນນີ້ໄປຈັດຕັ້ງຜັນຂະຫຍາຍ ແລະ ເຜີຍແຜ່ໃຫ້ບັນດາສະມາຊິກກຳມະບານທີ່ຢູ່ໃນຂົງເຂດຄວາມຮັບຜິດຊອບຂອງຕົນ. ລັດ ແລະ ເອກະຊົນຮ່ວມກັນສ້າງຕັ້ງໂຮງງານຕັດຫຍິບຫຼັກ 19 ເພື່ອຜະລິດເຄື່ອງນຸ່ງຫົ່ມ. ພິທີເປີດການນຳໃຊ້ໂຮງງານພັດທະນາອຸດສາຫະກຳຕັດຫຍິບຫຼັກ 19 ກະຊວງປ້ອງກັນປະເທດ ຈັດຂຶ້ນໃນອາທິດທີ່ຜ່ານມາ. ມີທ່ານພົນຕີ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການກອງທັບ, ທ່ານນາງ ເທບພະລັກ ຄຳວິສອນ ປະທານບໍລິສັດ PSL Group ແລະ ຄະນະນຳກະຊວງປ້ອງກັນປະເທດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຮງງານພັດທະນາອຸດສາຫະກຳຕັດຫຍິບຫຼັກ 19 ແມ່ນການລົງທຶນຮ່ວມລະຫວ່າງໂຮງງານຕັດຫຍິບເລກ 1 ກອງທັບ, ກົມໃຫຍ່ພະລາທິການກອງທັບ ເປັນຜູ້ຖືຫຸ້ນ 49 ສ່ວນຮ້ອຍ ແລະ ບໍລິສັດ PSL Service ຈຳກັດ ຖືຫຸ້ນ 51 ສ່ວນຮ້ອຍ. ການກໍ່ສ້າງພື້ນຖານໂຄງລ່າງຂອງໂຮງງານໃຊ້ເວລາ 2 ປີ, ນັບແຕ່ເດືອນກັນຍາ 2023 ຫາເດືອນກັນຍາ 2025 ໄດ້ມີການຕິດຕັ້ງເຄື່ອງຈັກ ແລະ ອຸປະກອນການຜະລິດທີ່ທັນສະໄໝຄົບຊຸດ ສຳເລັດ 100 ສ່ວນຮ້ອຍ ໃນເດືອນພຶດສະພາ 2026. ທ່ານນາງ ເທບພະລັກ ຄຳວິສອນ ໄດ້ກ່າວວ່າ, ການເປີດໂຮງງານພັດທະນາອຸດສາຫະກຳຕັດຫຍິບຫຼັກ 19 ເປັນຂີດໝາຍອັນສຳຄັນຂອງການຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ ໃນການພັດທະນາ ແລະ ຍົກລະດັບວຽກການການຜະລິດເຄື່ອງນຸ່ງຫົ່ມ ໃຫ້ເປັນອຸດສາຫະກຳທີ່ສາມາດປ້ອນຕະຫຼາດພາຍໃນ ແລະ ເປັນສິນຄ້າສົ່ງອອກຕ່າງປະເທດ. ການຮ່ວມມືຄັ້ງນີ້ໄດ້ຊ່ວຍສົ່ງເສີມການລົງທຶນຂອງທັງສອງຝ່າຍ ເຮັດໃຫ້ໂຮງງານເກີດຂຶ້ນໄດ້, ຈຶ່ງເກີດປະໂຫຍດສູງສຸດໃນຫຼາຍດ້ານ ເຊັ່ນ ການສ້າງວຽກເຮັດງານທຳໃຫ້ຫຼາຍຮ້ອຍຄົນ, ການສ້າງລາຍໄດ້ ແລະ ຜົນກຳໄລຂອງທຸລະກິດຮ່ວມ, ການປະກອບສ່ວນໃນການພັດທະນາເສດຖະກິດ ແລະ ສັງຄົມໃຫ້ເຕີບໃຫຍ່ ແລະ ຈະເລີນຮຸ່ງເຮືອງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ອິນໂດເນເຊຍພັດທະນາໂຄງການໄຮໂດຣເຈນ. ເມື່ອບໍ່ດົນມານີ້, ທ່ານ ອາລິຍາ ລິດຕຽນີ ດາວີ ຜູ້ອຳນວຍການພະລັງງານໝູນວຽນ ແລະ ອະນຸລັກພະລັງງານ ຂຶ້ນກັບກະຊວງພະລັງງານ ແລະ ຊັບພະຍາກອນແຮ່ທາດອິນໂດເນເຊຍ ໄດ້ເປີດເຜີຍວ່າ ລັດຖະບານອິນໂດເນເຊຍກຳລັງພັດທະນາໂຄງການລະບົບນິເວດໄຮໂດຣເຈນ ຈຳນວນ 93 ໂຄງການທົ່ວປະເທດ, ໂດຍມີການລົງທຶນທີ່ມີທ່າແຮງສູງເຖິງ 32 ພັນຣູເປຍ. ທ່ານ ດາວີ ກ່າວວ່າ ໂຄງການໄຮໂດຣເຈນເຫຼົ່ານີ້ມີຈຸດປະສົງເພື່ອຫຼຸດຜ່ອນການເພິ່ງພາອາໄສເຊື້ອໄຟຟອດຊິວ ແລະ ສະໜັບສະໜູນການພັດທະນາລະບົບນິເວດໄຮໂດຣເຈນແຫ່ງຊາດ ແລະ ຈະເປັນສ່ວນໜຶ່ງຂອງແຜນການທົດແທນນ້ຳມັນກາຊວນໃນຂົງເຂດຫ່າງໄກສອກຫຼີກຂອງອິນໂດເນເຊຍ. ທ່ານຍັງສະແດງຄວາມຫວັງວ່າ ສ່ວນໜຶ່ງຂອງໂຄງການໄຮໂດຣເຈນຈະສາມາດດຳເນີນງານທາງການຄ້າພາຍໃນປີ 2027. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 27 ກໍລະກົດ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 19 ຫາ 23 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 28 ອົງສາ. ແຂວງຊຽງຂວາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 27 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 36 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 31 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 29 ອົງສາ. ແຂວງຫຼວງພະບາງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 35 ອົງສາ. ແຂວງໄຊຍະບູລີ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 34 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 34 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 32 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ. ແຂວງບໍລິຄຳໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 33 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 16 ຫາ 34 ອົງສາ. ແຂວງສາລະວັນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ. ແຂວງເຊກອງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 19 ຫາ 34 ອົງສາ. ແຂວງອັດຕະປື ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 34 ອົງສາ. ຕໍ່ໄປ ເຊີນທ່ານຮັບຟັງບົດສະເໜີ ສື່ມວນຊົນລາວກ້າວສູ່ໄລຍະໃໝ່, ພັກເນັ້ນການນຳພາ ແລະ ຍົກລະດັບຄຸນນະພາບ. ໃນວັນທີ 14 ກໍລະກົດ 2026 ທີ່ຜ່ານມາ ທີ່ຫໍປະຊຸມແຫ່ງຊາດ, ທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ໄດ້ຂຶ້ນກ່າວເປີດກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຢ່າງເປັນທາງການ, ໂດຍເນັ້ນຄວາມສຳຄັນຂອງວຽກງານສື່ມວນຊົນໃນການປະຕິບັດພາລະກິດທາງການເມືອງ, ການໂຄສະນາແນວທາງ ແລະ ນະໂຍບາຍຂອງພັກລັດ, ພ້ອມທັງວາງທິດທາງພັດທະນາສື່ມວນຊົນລາວໃນໄລຍະໃໝ່. ທ່ານພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວວ່າ, ຕະຫຼອດມາ ພັກ ແລະ ລັດຖະບານຖືເອົາວຽກງານສື່ມວນຊົນເປັນວຽກງານສຳຄັນ ແລະ ຕິດພັນຢ່າງແໜ້ນແຟ້ນກັບການປະຕິວັດຂອງຊາດ, ນັບແຕ່ໄລຍະການຕໍ່ສູ້ປົດປ່ອຍຊາດ ຈົນມາເຖິງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດໃນປັດຈຸບັນ. ສື່ມວນຊົນເປັນສະໜາມຮົບດ້ານການເມືອງ, ແນວຄິດ ແລະ ວັດທະນະທຳ, ເປັນພາຫະນະສຳຄັນໃນການເຜີຍແຜ່ແນວທາງ, ນະໂຍບາຍ ແລະ ກົດໝາຍ, ສະທ້ອນຜົນສຳເລັດການພັດທະນາປະເທດ, ປຸກລະດົມຄວາມຮັກຊາດ ແລະ ຄວາມສາມັກຄີຂອງປວງຊົນ. ພ້ອມກັນນັ້ນ, ສື່ມວນຊົນຍັງເປັນເວທີສຳຄັນໃນການແລກປ່ຽນຄວາມຄິດເຫັນລະຫວ່າງປະຊາຊົນກັບພັກລັດ, ສ້າງຄວາມຮັບຮູ້, ຄວາມເຊື່ອໝັ້ນ ແລະ ຄວາມພາກພູມໃຈໃຫ້ແກ່ປະຊາຊົນລາວບັນດາເຜົ່າ, ລວມທັງຄົນເຊື້ອສາຍລາວທີ່ອາໄສຢູ່ຕ່າງປະເທດ ຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ. ຂະນະດຽວກັນຍັງມີບົດບາດໃນການຍົກສູງພາບພົດ ແລະ ອິດທິພົນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ, ພ້ອມທັງຕໍ່ສູ້ຕ້ານຂ່າວສານບິດເບືອນ ແລະ ການໂຈມຕີທີ່ບໍ່ຖືກຕ້ອງ. ທ່ານພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວວ່າ, ດ້ວຍຄວາມສຳຄັນດັ່ງກ່າວ, ພັກໄດ້ອອກມະຕິເລກທີ 36 ຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຂອງພັກ ແລະ ການຄຸ້ມຄອງຂອງລັດ ຕໍ່ວຽກງານສື່ມວນຊົນ ເພື່ອເປັນທິດຊີ້ນຳການເຄື່ອນໄຫວຕະຫຼອດກວ່າ 30 ປີຜ່ານມາ. ນອກຈາກນັ້ນ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຍັງໄດ້ກຳນົດໃຫ້ເພີ່ມທະວີການພັດທະນາວຽກງານຖະແຫຼງຂ່າວສື່ມວນຊົນໃຫ້ທັນສະໄໝ, ວ່ອງໄວ, ທັນການ ແລະ ເປັນກະບອກສຽງອັນແຫຼມຄົມຂອງພັກ, ຄວບຄູ່ກັບການຍົກລະດັບວຽກງານໂຄສະນາປະຊາສຳພັນ, ໂດຍສົ່ງເສີມຄົນດີ, ວຽກດີ, ຕົວແບບການພັດທະນາ ແລະ ຜົນສຳເລັດດ້ານວິທະຍາສາດ, ນະວັດຕະກຳ. ກອງປະຊຸມຄັ້ງນີ້ຈັດຂຶ້ນພາຍໃຕ້ຄຳຂວັນ ເພີ່ມທະວີການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ໂດຍມີເປົ້າໝາຍທົບທວນ ແລະ ຕີລາຄາການປະຕິບັດມະຕິເລກທີ 36 ໃນໄລຍະຜ່ານມາ, ວິເຄາະຜົນສຳເລັດ, ຂໍ້ຈຳກັດ, ສາເຫດ ແລະ ບົດຮຽນ ເພື່ອກຳນົດທິດທາງ ແລະ ໜ້າທີ່ສຳຄັນໃນການພັດທະນາວຽກງານສື່ມວນຊົນຈົນຮອດປີ 2030 ໂດຍຫັນໄປສູ່ຄວາມທັນສະໄໝ, ດິຈິຕອນ ແລະ ຄຸນນະພາບໃໝ່. ນອກຈາກນີ້, ກອງປະຊຸມຍັງຈະພິຈາລະນາຮ່າງມະຕິສະບັບໃໝ່ຂອງກົມການເມືອງ ເພື່ອປ່ຽນແທນມະຕິເລກທີ 36/ກມສພ ລົງວັນທີ 19 ມິຖຸນາ 1993 ໃຫ້ເປັນທິດຊີ້ນຳການພັດທະນາວຽກງານສື່ມວນຊົນລາວໃນໄລຍະໃໝ່, ພ້ອມທັງຮັບຟັງຄວາມຄິດເຫັນຈາກບັນດາອົງການສື່ມວນຊົນ ທັງສ່ວນກາງ, ທ້ອງຖິ່ນ ແລະ ພາກລັດ, ເອກະຊົນ. ພິເສດ, ກອງປະຊຸມໄດ້ຮັບກຽດຈາກສະຫາຍເລຂາທິການໃຫຍ່ ປະທານປະເທດເຂົ້າຮ່ວມ ແລະ ໂອ້ລົມ ເພື່ອເປັນທິດຊີ້ນຳໃນການເຄື່ອນໄຫວວຽກງານສື່ມວນຊົນຕໍ່ໄປ. ໃນຕອນທ້າຍ, ທ່ານພົນເອກ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມເຊື່ອໝັ້ນວ່າ ບັນດາຜູ້ແທນຈະເຊີດຊູຄວາມຮັບຜິດຊອບທາງການເມືອງ, ເສີມຂະຫຍາຍປະຊາທິປະໄຕ, ສຸມສະຕິປັນຍາ, ຮ່ວມຄົ້ນຄວ້າ ແລະ ປະກອບຄຳເຫັນຢ່າງສ້າງສັນ ເພື່ອໃຫ້ກອງປະຊຸມບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້. ກ່ອນຈະປະກາດເປີດກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຢ່າງເປັນທາງການ. ທີ່ທ່ານຮັບຟັງໄປນັ້ນແມ່ນບົດສະເໜີ ສື່ມວນຊົນລາວກ້າວສູ່ໄລຍະໃໝ່, ພັກ ເນັ້ນການນຳພາ ແລະ ຍົກລະດັບຄຸນນະພາບ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.